ບໍ່ເອົາ ບໍ່ກອບ ເອົາພໍດີໜຽວໆ. ກໍດົນແລ້ວ ໄດ້ຫຼາຍແລ້ວ ຕວດສອບລົດ ບ່າວຕຽງເຄີຍຕົວະອ້າຍຢູ່ກະ ເປັນຫຍັງນ້ອງວະ ໄດ້ຫຼາຍຈັກເດືອນນີ້ ໄດ້ກວ່າເກົ່າຢູ່ນ້ອງ ລື່ນກັນວຽກ 3-4 ຫຼຽນ ເອີຍ 300-400 ອ່າ ແມ່ນແຫຼະວ່າ ວ່າແມ່ນອີ່ຫຼີໃດ ພວກເຮົາກໍແຕ່ກີ້ ຕອນແຕ່ກີ້ໄດ້ນຳຮ້ອຍນຳໃດບໍ່ໄດ້ ມັນ ຄ້າຍໆ ທອດຂຽບໝູເນາະ ນ້ຳມັນຮວດໆ ເອີ ແມ່ນຂຽບໝູແມ່ນ ຖາມເບົາລາວ ໝູກອບ ເອີ ທອດໝູກອບ ຄ່ອຍນ້ຳມັນຮວດໃສ່ ແຕ່ນີ້ເປັນໜັງກອບ ພາຍໃນ 5 ວັນ ໄດ້ແລ້ວ ຈັ່ງສົ່ງນັ້ນໄປ ປ້າໂທ້ ໃສ່ຈານ ໃສ່ຈານ ໝົດກໍພໍໝົດບັດນີ້ ເອົ້າ ຊິໄປຢູ່ແຈໃດຄົນກໍບັດນີ້ ຄົນບໍ່ມີໝ່ອງຢູ່ແລ້ວບັດນີ້. ອັນນີ້ບ່ອນມຸດຢູ່ເດ້ນີ້ເນາະ ເອີ ໂອ້ໂຫ ໃຫ້ເປັນຄົນປູກໝູ ຈັກ ນີ້ເສື້ອຂາວ ນັ້ນເອງ ຂອງໃນບ້ານໄປ. ພີ່ນ້ອງ ເຮົາກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດເນາະພີ່ນ້ອງ. ກະມື້ນີ້ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງເບວ Channel ອີກແລ້ວເດີພີ່ນ້ອງເນາະ. ເອົາ ຫຼັງຈາກທີ່ວ່າກັບໄປຫານ້ອງຊາຫວ່າງກີ້ນີ້ແຫຼະພີ່ນ້ອງເອີຍ ແຕ່ວ່າສາວເບວບໍ່ໄດ້ຖ່າຍພີ່ນ້ອງເອີຍ ໄປກັບບ່າວພັດໄຊພີ່ນ້ອງເອີຍ ຫາທາງນ້ອງເພິ່ນພີ່ນ້ອງເອີຍ ແລ້ວກໍມາຫາທາງນ້ອງນ້ອຍຕໍ່ພີ່ນ້ອງເອີຍ ກໍຄືຊິຄ່ຳພຸ້ນແຫຼະ ສາວເບວກັບບ້ານມື້ນີ້ກໍພີ່ນ້ອງເອີຍ ມາຫາທາງນ້ອງນ້ອຍເພິ່ນກ່ອນພີ່ນ້ອງເອີຍ. ຊ່າງແມ່ນເພິ່ນເມືອແລ້ວບໍ່ພີ່ນ້ອງເອີຍ ເບິ່ງຍ່າງໄປຫາທາງແມ່ເພິ່ນກ່ອນ ເປັນແລ້ວເດີ ນັ່ງເຫງົາຜູ້ດຽວແທ້ເນາະ. ໂຕ ສະບາຍດີເດີແມ່ເດີ. ໂຕ ໂດຍ ປ້າ ຄັນໄດເອີນີ້ເນາະ. ໂດຍ ເພິ່ນກໍ່ເປັນໂຄງໄວ້ພີ່ນ້ອງເອີຍ. ຊ່າງເພິ່ນໄປໃສຊະແມ່? ຊ່າງວ່າໄປຕັດດິນບໍ່? ຮະ ຕັດກະໂລບໍ່? ໂດຍ ຊ່າງໄປຕັດກະໂລເນາະ. ໂດຍ ຄືວ່າເພິ່ນຊື້ແນວຕັດກະໂລມາ ມັນເປັນຈັ່ງໃດແມ່? ຕັດບໍ່ໄດ້ບໍ່ ຫຼືວ່າແນວໃດ? ບໍ່ໄດ້ ຕັດບໍ່ໄດ້. ໂອ້ ເສຍເງິນລ້າໆເນາະ ເພິ່ນຊື້ມາກະຕັດບໍ່ໄດ້ຊ້ຳພີ່ນ້ອງເອີຍ. ຕັດກະໂລອັນນີ້ແຫຼະ ກະເບື້ອງນີ້ແຫຼະພີ່ນ້ອງເອີຍ ຖ້າວ່າພາສາໄທ ກະບ້ານເຮົາກະກະໂລພີ່ນ້ອງເອີຍ. ອັນພໍ່ຊ່າງເພິ່ນຊື້ເຄື່ອງຕັດກະໂລມາ ແຕ່ວ່າຕັດບໍ່ໄດ້ພີ່ນ້ອງເອີຍ ຢ້ານຖືກຂອງປອມ ເພິ່ນກໍເລີຍໄປຕັດຢູ່ຮ້ານພີ່ນ້ອງເອີຍ. ແຕ່ບໍ່ຮູ້ວ່າເພິ່ນວ່າເພິ່ນໄປຕັດຢູ່ໃສວະເນາະ? ເຮືອນຊາວຕ້າ. ຮະ? ເຮືອນຊາວຕ້າ. ເຮືອນຊາວຕ້າບໍ່? ໂດຍ. ໂອ້ ເຮືອນຊາວຕ້າ ແຕ່ສາວເບວບໍ່ຮູ້ດອກວ່າຢູ່ແຖວໃດພີ່ນ້ອງ. ແມ່ນ. ແຕ່ບໍ່ຮູ້ວ່າພໍ່ຊ່າງເພິ່ນຊິມາຕັດແລ້ວເພິ່ນຊິມາຕໍ່ຫຼືບໍ່ພີ່ນ້ອງ ຫຼືວ່າກັບບ້ານຢູ່ນີ້ ແບບເຮັດຖ້າເບິ່ງນຳກັນ. ມາຕໍ່ເພິ່ນວ່າ ມາຕໍ່ບໍ່? ໂດຍ. ຖ້ານຳກັນຊະພີ່ນ້ອງເອີຍ ພໍ່ຊ່າງຍັງຊິມາຕໍ່ຢູ່. ຢາແນວຍັງບໍ່ໄດ້ໂຮຍເດ້ນີ້ເນາະ. ໂດຍ. ຢາຍ ຍັງບໍ່ໄດ້ຢາຍ ຍັງບໍ່ຢາຍ. ທາງໃນໃຫ້ຢາຍແລ້ວເນາະ ທາງໃນເນາະ. ພີ່ນ້ອງເອີຍ ຫັກກະໂລກະແບບໃນຝາທາງນອກນີ້ກໍຍັງບໍ່ແລ້ວປານໃດພີ່ນ້ອງເອີຍ ແຖວທາງຂອບນີ້ແຫຼະ ໝ່ອງແມ່ເພິ່ນນັ່ງກັບແຖວຝານະພີ່ນ້ອງເອີຍ. ເປັນໃດ ເຂົ້າງາມຢູ່ບໍ່ປີນີ້? ໂດຍ. ກໍບໍ່ງາມປານໃດລູກເອີຍ ປຸຍບໍ່ພຽງພໍ. ປຸຍບໍ່ພໍ? ໂດຍ. ເປັນຈັ່ງໃດ ປຸຍຄືບໍ່ພໍ? ປຸຍໃສ່ສອບໜຶ່ງ. ສອບໜຶ່ງ ແລ້ວມັນບໍ່ພໍ. ປົກກະຕິແຕ່ລະປີໃສ່ຈັກສອບຊະ? ແຕ່ລະປີສອງ. ແຕ່ລະປີສອງ. ໂດຍ. ບັດແລ້ວຊິໃສ່ອີກບໍ່ຫຼາຍປີນີ້? ບໍ່ໃສ່ແລ້ວ. ພໍຊະບໍ່? ຄືບໍ່ໃສ່ຕໍ່ຊະ ຄືວ່າໃສ່ປີລະສອງສອບຊະ? ບໍ່ມີເງິນ. ບໍ່ມີເງິນ. ໂດຍ. ໂອ້ຍເນາະ ສອບລະເທົ່າໃດຊະແມ່? ແມ່ໃສ່ບໍ່ ສອບໜຶ່ງ 760,000. 760,000 ພຸ້ນ. ໂດຍ. ປ້າ ແພງອີ່ຫຼີເນາະ ສອບໜຶ່ງກະ. ໂດຍ. ພິລຶກອີ່ຫຼີພີ່ນ້ອງເອີຍ ປຸຍກະແພງກະເດກະດໍເນາະ. ໂດຍ. ເຮົາແບບບໍ່ເຄີຍເຮັດນາແລ້ວບໍ່ຮູ້ຫັ້ນນະ. ແມ່ນ. ແພງເນາະ. ສອບກະຕ່າແຮງແພງ ລ້ານເອັດ. ໂອ້ ໂອ້ ຍີ່ຫໍ້ດັງມັນແພງໂຕນັ້ນແມ່. ໂດຍ. ທາງແມ່ໃຊ້ໂຕທຳມະດາເນາະ. ໂດຍ. ຂະໜາດໂຕທຳມະດາເທົ່າໃດກໍ 760,000 ບໍ່ແມ່? ໂດຍ. ເກືອບໆ 1,100 ພຸ້ນແຫຼະພີ່ນ້ອງເອີຍ ຖ້າຊິແມ່ນເດ້ພີ່ນ້ອງເອີຍ. ແພງຊະ ແພງຢູ່ຊະເນາະປີນີ້. ຫາກເບິ່ງຊົງປີນີ້ເຂົ້າຄືຊິແພງຢູ່ພີ່ນ້ອງ ເພາະວ່ານ້ຳຖ້ວມພີ່ນ້ອງ. ແຖວສາວເບວທີ່ແບບວ່າໄປແຈກເຄື່ອງຢູ່ອັນໝ່ອງນ້ຳຖ້ວມນີ້ ນ້ຳຖ້ວມເຂົ້າເພິ່ນຫຼາຍໆ ພີ່ນ້ອງເອີຍ ຖ້ວມໝົດເລີຍ. ໃຕ້ຕົ້ນເພິ່ນ ເພິ່ນເຮັດນາ ກວ່າຊິໄດ້ ນ້ຳມາຖ້ວມອີກພີ່ນ້ອງເອີຍ. ເຂົ້າຄືຊິຕາຍເບິດເລີຍ ມັນແຊ່ນ້ຳໄວ້ດົນເດ້ເນາະ ມັນຢູ່ໄດ້ດົນບໍ່ໄດ້ຊ້ຳ. ຟັງເບິ່ງປີນີ້ພີ່ນ້ອງ ເຂົ້າຊິແພງຫຼືຊິຖືກ ເບິ່ງນຳກັນ. ແຕ່ສາວເບວວ່າຊິແພງດອກ ເບິ່ງຊົງນ້ຳຖ້ວມນີ້ເດ້ພີ່ນ້ອງເອີຍ. ໂດຍ. ເອົາ ປີນີ້ກະແມ່ນ້ອຍກໍເຮັດນາເນາະ ກໍຂໍໃຫ້ໄດ້ເຂົ້າຫຼາຍໆເດີແມ່ເດີ. ໂດຍ. ໃຫ້ມັນກຸ້ມກິນແດ່. ຫາກສ່ວນຫຼາຍບໍ່ສູ້ໄດ້ກຸ້ມກິນບໍ່ແມ່ ເຂົ້າຫາ? ບໍ່. ໄດ້ແຕ່ພໍແບບວ່າແຫ່ໆໄວ້ນຳແມ່ເນາະ. ໂດຍ. ໄດ້ກິນນະ. ໄດ້ແຕ່ຄື 20 ປາຍ 20 ປາຍເນາະ. ໄປມາກໍຜົນບໍ່ດີກໍ 10 10 ສອບ 10 ສອບ. ແລ້ວໄປມາກໍບໍ່ພໍຄ່າປຸ໋ຍຊັ້ນເນາະ ບໍ່ຄຸ້ມກັບຄ່າປຸ໋ຍທີ່ເຮົາໂຮຍຊັ້ນເນາະແມ່ເນາະ. ໂດຍ. 10 20 ສອບໜຶ່ງພີ່ນ້ອງ ມັນບໍ່ກຸ້ມກິນພີ່ນ້ອງເອີຍ. ຂະໜາດແມ່ນາງນ້ອຍກໍມີແຕ່ອັນແມ່ ແລ້ວກໍພໍ່ ແລ້ວກໍອ້າຍນ້ອງນ້ອຍ ແລ້ວກໍນ້ອງນ້ອຍບໍ ຖ້າວ່າກິນ ໂດຍ ກິນກັນຫ້າຄົນໜຶ່ງນະພີ່ນ້ອງ ສີ່ຫຼືຫ້າຄົນນີ້ແຫຼະພີ່ນ້ອງເອີຍ. ຍັງບໍ່ກຸ້ມເນາະ ສີ່ຄົນເນາະ. ໂດຍ. ຍັງບໍ່ກຸ້ມກິນພີ່ນ້ອງເອີຍ. ກ້ອຍຫະ ເຮັດແລ້ວແລ້ວບໍ່ແມ່? ມັນຢູ່ຂັ້ນຕອນໃດຕອນນີ້? ເອົາໄປແຊ່ແລ້ວເດ້. ເອົາໄປແຊ່ແລ້ວ. ໂດຍ. ແຊ່ຈັກມື້ກ້ອຍນະ? ພຸ້ນແຫຼະ ສອງສາມມື້ພຸ້ນແຫຼະ. ສອງສາມມື້ພຸ້ນ. ໂດຍ. ອັນແຕ່ແມ່ຢາກ ອັນແຕ່ແມ່ຢາກເຮັດເດີລູກ. ຕາມສູດຕາມໃຈບໍ່ນີ້? ໂດຍ. ຂໍແຕ່ກິນໄດ້ເນາະ. ໂດຍ. ແຊ່ໃຫ້ເຮົາກິນແດ່ເດີ ຊິລອງຊິມເບິ່ງ. ໂດຍ ໂດຍ. ດຽວເຮົາໄປຫາທາງນ້ອງນ້ອຍກ່ອນບັດນີ້. ໂດຍ. ນັ່ງລົມກັບແມ່ເພິ່ນໜ້ອຍໜຶ່ງພີ່ນ້ອງເອີຍ ຈັກໜ້ອຍວ່າຊ່າງຊິມາຕໍ່ພີ່ນ້ອງເອີຍ. ເພິ່ນໄປຕັດກະໂຫຼວ່າ. ອັນນີ້ຄວາມກຸ້ມໆ ແຕກໂຄບໆທາງນີ້ເນາະ. ສະບາຍດີເດີ. ສະບາຍດີເດີ. ໃສ່ຫຍ້ຳຕໍ່ດູ. ຄັກແທ້ນະ ອັນນີ້. ເອົານຳແມ່ໃໝ່ນຳເອື້ອຍນະ. ເອົາ ເກັບ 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 ເກັບ. ກິນໃຈເລີຍ. ມັນເກືອຂີ້ເຖົ້າລະ ເກືອຂີ້ເຖົ້າ. ໂອ້ໂຫ ປາ ມົດຄົບພີ່ນ້ອງ. ຕາຍ ບັດນີ້ມົດຂຶ້ນໝ່ອງນັ່ງພີ່ນ້ອງເອີຍ. ໂອ້ໂຫ ເສັ້ນເລືອດຂຶ້ນເລີຍແຖວໜ້າຜາກນະ ລຶກອີ່ຫຼີເນາະ. ນອນໝົດທີ່ສຸດ. ເອົາໄປຫ້ອຍໄວ້ໄປ. ແຊບແຮງ. ແຊບແຮງບໍ່? ພາກັນຫຍ້ຳນັ້ນນະ. ຮະ? ຜັດອີກ. ຮະ? ຜັດອີກ. ຢາກກິນອີກ. ແຂ້ວແຕກແລ້ວບໍ່ເຮີ້ຍ? ຮ້ອຍ ແຕກໜຶ່ງ. ແຕກໜຶ່ງ. ຄຸນແຂ້ວອ້າຍເຈົ້າ ບໍ່ໄດ້ຢ້ານຫຍັງອີກ. ອ່າງມັນຄື ພາກັນທອດໜັງກິນພີ່ນ້ອງເອີຍ. ໜັງໃຜຊື້ມາໃຫ້ນ້ອງ? ບ່າວເມກ. ບ່າວເມກ. ບ່າວກະຕຸນ. ບ່າວກະຕຸນ. ໂອ້ຍ ເນາະ ບ່າວຕຸນໄດ້ຊື້ກະຕຸນເລີຍບັດນີ້ ນ້ອງໃບເຕີຍຕັ້ງໃຫ້. ເອົາມາເປັນພິການເດ້ ມາໄປຄືພຸ້ນນະ. ພີ່ນ້ອງເອີຍ ສາວເບວກໍຢາກຫຍ້ຳໄດ້ບໍ່ ແຕ່ວ່າຢ້ານດອກແຂ້ວຫຼຸດ ສາວເບວຂີ້ຄ້ານໄປຕິດ ເລີຍບໍ່ກິນນຳ. ຖ້າວ່າບໍ່ໃສ່ຫຍ້ຳໃຫ້ ຢ່າ ກິນໂລດ ຢ່າຊະ. ສະບາຍດີເດີເນາະ. ແຕ່ລະຄົນຍັງຫຍ້ຳແຕກໂຄບໆຢູ່ພີ່ນ້ອງ. ປ້າ ຍາຍພັດຕີນແຫຼກ. ເອົ້າ ເມື່ອພັດຕີນລາວບັດນີ້ເນາະ. ຕາຍແລ້ວເນາະ ທ້ວງນີ້ຕົກໃຈນຳເດ້ເນາະ. ຈະສະໝັກຜູ້ຂັບແກ່ນ ເລັວໆໆ ສູ້ແມ່ເລັວ. ແມ່ນ້ອງນ້ອຍພີ່ນ້ອງເອີຍ. ໂອ້ຍ ຕາເມົາມັນຂະໜາດນັ້ນເລີຍບໍ່ອ້າຍ? ກຳລັງໄດ້ຟີວອະ. ເປັນວິທີການເອົາມາເກັບແລ້ວ ຝາກບໍ່ຕິງໝູພີ່ນ້ອງ ຍຳນັງ ແກະເຮີ້ຍ. ທອດອີກບໍ່? ແນວໃດ? ປາປອງໃຜນີ້? ອ້າງຂຶ້ນເນາະ. ປາປອງໃຜ? ນ້ອງນ້ອຍທອດອີກ ຫິວເຂົ້າແຮງແລ້ວນີ້ກໍຈົກເຂົ້າ. ເທື່ອລະມີລາງວັນໃຫ້ຈັກຫ້າ. ທອດ ທອດ ທອດ. ໜຶ່ງ ສອງ ສາມ ສີ່ ຫ້າ ບໍ່ນັບເຮົາກໍຢ່າເດີ. ເຈັດ. ເຮົາໄມ່ກິນ. ໃຜທອດຊິມີລາງວັນ. ເດ້ນີ້ຄັດເຕີນີ້. ເອົ້າ ດີເຈົ້າຂອງ ດີຕົວເອງອີກ. ດີຕົວເອງນະຄົນ. ມືໄດ້ໜ້ອຍຊັ້ນນະ. ບໍ່ເຮັດເອງ. ມັນເຂົ້າໄດ໋ ດຶງອອກກໍໄດ້ຕອກນະ. ລົດໃຜ? ລົດທໍ່ດັງໜ້ອຍໜຶ່ງ. ໂຕຄິດວ່າລົດໃຜຊະ ໂຕຄິດວ່າລົດໃຜ? ໂຕຜູ້ບ່າວໂຕບໍ່? ບໍ່ມີ. ແມ່ນບໍ່? ບໍ່ມັກຜູ້ບ່າວຝາບາງ. ແມ່ນຊະບໍ່? ຂີ້ກະ ບໍ່ຄືນະນ້ອງນ້ອຍ. ນ້ອງນ້ອຍສາລະພາບ ບໍ່ມັກຜູ້ບ່າວທໍ່ດັງ ແຕ່ມັກຜູ້ບ່າວຮ້າຍເກັ່ງ. ແມ່ນບໍ່? ສຸມໃສ່ໄຂ່ ຍາວ ໆ. ໂອ້ຍ ຂ້ອຍລະຢ້ານມົດກັດເດ້ພີ່ນ້ອງ ມົດເຍີະໆຢູ່ ມີທຸກຈຸດເລີຍ. ໄປທາງໃດກໍຢ້ານມົດກັດ. ມົດຫຼາຍ. ມັນມີນ້ຳມັນ ມັນແຮງແຕກລະ ມັນຕ້ອມນ້ຳມັນນະ. ແມ່ເຮົາ ແມ່ເຮົາຢູ່ສຳພາດໄດ້ເລີຍ. ນະ ໃສ່ທາງພໍ່ຊ່າງໄປຕັດກະໂຫຼຢູ່ຫັ້ນ ຊາວຕ້າບໍ່? ຢູ່ເຮືອນຊາວຕ້າ. ຢູ່ເຮືອນຊາວຕ້າ. ຄັນຊາວຕ້າບໍ່ຢູ່ ເພິ່ນມາຕັດຢູ່ບ້ານພຸ້ນແຫຼະ. ໂອ້ ບໍ່ມີໄຟ. ບໍ່ມີໄຟເນາະ. ໂດຍ. ເບິ່ງແຕ່ກະໂຫຼເພິ່ນຊື້ມາກໍໃຊ້ບໍ່ໄດ້ຊ້ຳພີ່ນ້ອງ. ໂດຍ. ເອະ ມົດກັດ ມົດກັດ. ແລ້ວກໍໄປໃຫ້ແມ່ເຮົາກິນອັນນີ້ ກິນບໍ່? ຄວັນພີ່ນ້ອງເອີຍ. ເບິ່ງເທົ່າໃດເຮີ້ຍນີ້? ຖ້າພໍ່ຊ່າງຊິມາຕໍ່ນີ້ກໍຈັກໂມງແລ້ວເນາະ ຕອນນີ້ເນາະ. ກູບໍ່ມາແລ້ວເບິ່ງ. ແມ່ນບໍ່? ບໍ່ມາ. ນ້ອງນ້ອຍບໍ່ມາບໍ່? ບໍ່ມາ ບໍ່ມາ. ແຕ່ລະຄົນວ່າບໍ່ມາບໍ່? ໄປລົງຫຍັງ ລົງຫຍັງອະ? ລົງໄກ່. ເອີ ຄືບໍ່ຕ້ານບໍ່ມາ ລົງຫຍັງກໍລົງໂລດ. ແມ່ນບໍ່? ໂອ້ ຂ້ອຍກໍຄືກັນ. ແລ້ວຊິໄປໃສເອົາ ເຈົ້າຮູ້ບໍ່? ລົງເງິນ ຫາເມຍນ້ອຍ ອະໄລ ບໍ່ໄດ້ເດ້ນະ. ຕາຍແລ້ວ ສະເບວໜີຄວັນກ່ອນພີ່ນ້ອງເອີຍ ຄວັນກຸ້ມໆຢູ່. ຢ້ານເລີຍເນາະ. ໂອ້ ມື້ນີ້ເນາະ ບໍ່ໄດ້ໃດ ໂລກໂຊຊຽວແຮງໄດ໋ບັດນີ້. ລັກມັນເຮັດ AI ຫຼາຍຢູ່ ໜ້ອຍຕັດຮູບຊອກຜູ້ສາວໃສ່ ນັ່ງກອດຄໍຜູ້ສາວຕາຍ. ບາງຕາ ຢູ່ບໍ່ໄດ້ເລີຍ. ໄມ່ມີເວລາໄປຫາເມຍນ້ອຍ. ໂອ້ຍ ຊຶ້ງແທ້ເດ້ເນາະ. ບ້ານນີ້ນ້ອງຄອຍ ເຫງົາຫງອຍ. ໄປເລື້ອຍພີ່ນ້ອງ ບໍ່ມີດອກ. ໄປເລື້ອຍໆເນາະ. ແຕ່ວ່າ ນ້ອງນ້ອຍຍັງມີຜົວນ້ອຍ. ຮະ? ເບິ່ງເຮັດຫາ ຊິຂາຍບໍ່? ຊິໃຫ້ຂາຍເທົ່າແມ່. ໂອ້ ປີ້ງນະ ເຮັດຊາຍໃຫ້ລາວລະປີ້ງນະ. ອັນແມ່ຄືເບົາລີ. ຂາຍຜູ້ ຄືຢູ່ແຄມທາງ ຄື ເອົາ ຖາມນ້ອງນ້ອຍເຮັດຂາຍກ່ອນ ຖາມຄິດນ້ອງນ້ອຍນີ້. ຖາມຄິດນ້ອງນ້ອຍ. ໂອ້ຍ ຂາຍຍັງນັ່ງວ່າຊິ ເອີ້ນແຕ່ໄກໆໂລດເນາະ. ເຈັດແລ້ວ. ນ້ອງນ້ອຍທອດໜັງຮອບສອງສູ່ກິນພີ່ນ້ອງເອີຍ ເພາະກິນນີ້ກິນໄປແລ້ວຍົກໜຶ່ງ ຕໍ່ຍົກສອງພີ່ນ້ອງເອີຍ. ໂອ້ ງາມ. ຍັງພາກັນຫິວເຂົ້າພີ່ນ້ອງເອີຍ. ໂອ້ ດີເລີຍ. ແຕ່ວ່າບໍ່ໃສ່ກໍຫຍ້ຳແຕກໂຄກໆຢູ່. ຮະ? ໄດ້ຫຍັງ? ຄວັນກໍພໍຄວັນ ມົດກໍພໍມົດ ສະເບວກໍພໍຢູ່. ແລ້ວມັນແຫ້ງໄປມັນດອກ. ເຈົ້າວ່າເທົ່າໃດນີ້? ເທົ່ານ້ອງນ້ອຍ. ອັນໃດ? ຈັກພັນໂລ. ສີ່ພັນຄົນແລ້ວ. ອ້າຍນະເວົ້າດຽວເຈົ້າໄດ້ 900 ອະ. ຮະ? 900 ອະ. ບໍ່ ເຮົາບໍ່ໄດ້ເວົ້າ 900 ເຮົາເວົ້າ 9000. ສະຫຼຸບມັນ 900 ຫຼື 9000? 9000 ລັກ. ໃຫ້ໄປແຈ້ງນະ. ນີ້ພີ່ນ້ອງເອີຍ ຫຍັງເກາະ ໄມ້ນ້ອງນ້ອຍ ເຂັມໂລບໍ່ ເພິ່ນຫຍັງເກາະ. ແປັບໜຶ່ງ. ນີ້ພີ່ນ້ອງເອີຍ ຜູ້ຂີ່ພຸ້ນນະ. ພານ້ອງນ້ອຍມາ ອັນ ເອົາກະແຈໃຫ້ບ່າວພາໄຊກ່ອນພີ່ນ້ອງ. ຖືກລີເນາະ ລົດກະ ຟິດເນາະ ເບຣກບັດນີ້ເນາະ. ຟິດບໍ່? ຟິດເລີຍ ໄປຫາຂ່າວ. ແມ່ນບໍ່? ໂອ້ ຕາມລົດນີ້ ຕາມລົດ ຕາມລົດ ຕາມລົດ. ໄດ້ ຮະ? ລົດຮັກລົດແພງແລ້ວນີ້ ຕາມບໍ່ໄດ້ເດ້ນີ້. 1900 ເກືອບ 2000 ແຫຼະ. ມັນຄືກັນກັບລົດເຈົ້າແມ່ນບໍ່ ເຂັມໄມ້ນະ? ບໍ່ໄດ໋ ບໍ່ໄດ້ຄືໄດ໋. ຂອງເຈົ້າເປັນດິຈິຕອນ. ແມ່ນ LED ດິຈິຕອນ ອັນນີ້ຍັງໄມ້ຊາຍຢູ່. ບໍ່ຕ້າຍຈາກດິຈິຕອນຄືກັນ. ກັນນະ ຕ່າງ ເອີຍ ແມ່ນບໍ່? ບໍ່ ເບິ່ງຕອນນັ້ນນະ ຄືວ່າ 900 ເອີ ເກົ້າ ອັນ ພາກັນໂຊເລເລື່ອງລົດຢູ່ພີ່ນ້ອງເອີຍ ເລື່ອງເຂັມໄມ້ລົດພີ່ນ້ອງ. ຕອນເຮົາເບິ່ງຮະ. ແຕ່ກີ້ ແມ່ນໆ ປານນີ້ມັນຄືຍັງເຫຼືອ 900 ວະ. ມັນບໍ່ແມ່ນ 900 9000 ຂ້ອຍວ່າ. ບໍ່ແມ່ນ 9000 ນີ້ກະ ເກົ້າຫຍັງເລີຍ? ທີແລກຂ້ອຍກໍຄິດວ່າ 9000 ນີ້. 900 ຫຼັກ 900 ກິໂລ. ແຕ່ວ່າຄວາມຄິດຢູ່ໃດ ແຕ່ ບໍ່ FC ຫຼາຍຄົນເພິ່ນກໍວ່າ 900 ຫຼາຍຄົນເມັນແຮງ. 900 ຄືຄວາມ ອັນນີ້ບໍ່ໄດ້ວ່າຖຽງເດີ ອັນນີ້ບໍ່ໄດ້ວ່າຖຽງໄດ້ ແຕ່ວ່າຄວາມເຂົ້າໃຈຂອງ ໂດຍສະເພາະຂອງອ້າຍເອງນີ້ນະ. ໂດຍ. ກໍຄືທາງຫຼັງມັນນະ ນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຈັ່ງມາປ່ຽນເລກ ໂຕເລກແປດທາງໜ້າມັນນະ ຈັ່ງມາປ່ຽນ ເປັນເລກໜຶ່ງເປັນຮ້ອຍບໍ່? ຄືກັນກັບນັບຫົວໜ່ວຍ ບໍ່ ມັນຮ້ອຍນີ້ ມັນຮອດພັນຢູ່. ມັນແປກໂຕນີ້ນະ ເພາະວ່າແຕ່ກີ້ຫາ 2000 ກິນ 2000 ເນາະ. ມັນໄລ່ຢູ່ນັ້ນ. ແຕ່ນີ້ມັນ 9000 ນີ້ມັນຊິໜັກໂພດ. ໜັກ ເພາະວ່າຄືໂຕທາງຫຼັງມັນໄລ່ເປັນແມັດເດ້ 1 ແມັດ 2 ແມັດ 3 ແມັດ 4 ແມັດ. ບໍ່ແມ່ນ ຮ້ອຍ ໄລ່ເປັນຮ້ອຍ. ແລ້ວມັນຮອດ 10 ປຶບບັດນີ້ 100 ແມັດແລ້ວຈຶ່ງປ່ຽນ. ມັນຮອດ 10 ປຶບແລ້ວໂຕທາງໜ້າມັນຊິປ່ຽນບັດນີ້. ແມ່ນນະ. ບໍ່ ຄືຄວາມໝາຍຫັ້ນນະ ເມື່ອກ່ອນຫາ ສົມມຸດເບິ່ງຫາ 2000 ປາຍເນາະ ແລ້ວບັດນີ້ນ້ອງນ້ອຍຈອດໄວ້ເດືອນໜຶ່ງ ເພິ່ນວ່າຍັງເຫຼືອ 900. ມັນຄືຄືນນະ. ມັນສະແດງວ່າລົດນ້ອງນ້ອຍນີ້ ຈອດໄວ້ກໍຄືນເນາະ. ຈອດໄວ້ແລ້ວມັນກັບຄືນ ຄືນ້ຳມັນລາວກໍວ່າ ໃສ່ເຕັມ ນ້ຳມັນໃສ່ເຕັມຖັງ ເອົາມາຂີ່ຍັງເຫຼືອເຄິ່ງຖັງເນາະ. ແລ້ວກໍຍັງອີກວະ ເບຣກລົດ ເບຣກລົດກໍບໍ່ຕິດເລີຍ ແບບຍານເລີຍ. ເບຣກລົດກໍແຕ່ກີ້ຫາຍັງເຫຼືອເຕັມ ບັດນີ້ເບິດແລ້ວວະ ຈອດໄວ້ຊື່ເບຣກລົດເບິດໄດ໋. ເງິນໄວ້ຊື່ໆບໍ່? ເຮັດຕາຢ້ານເລີຍເນາະ ລົດ ກະເບິດ ນ້ຳມັນກະເບິດແລ້ວວະ. ມັນກືນທຸກຢ່າງເລີຍນະ ລົດໂຕນີ້ເນາະ. ອັນເຂັມໄມ້ກະຂຶ້ນ ຍັງເຫຼືອ 900 ລົງຍັງເຫຼືອ 900 ແຕ່ກີ້ 2000 ປາຍ 3000. ບ່າວພັດໄຊ ຜູ້ສາວມາເຄັ່ງເບກກັນຕອນເຊົ້າແລ້ວເນາະ ເຊົ້ານີ້ແຫຼະ ເຄັ່ງເບກ. ຄັກບໍ່ບາດນີ້? ມື້ອື່ນນີ້ບໍ່ໄດ້ເຮີ້ຍ ມື້ໜ້ານີ້ປ່ຽນໃໝ່ເບິດກ່ອນໄດ້ ຈັ່ງຂີ່ມື້ໜ້າ. ໂອ້ ບໍ່ ເຮົາ ທີແລກເຮົາວ່າ ຂີ່ໄປຈະຮອດ 9000 ໂລ ເຮົາຍັງວ່າ ຄັນຮອດ 9000 ໂລມັນພໍດິນຢັນແຫ້ງແລ້ວ. ແມ່ນ ແມ່ນຢູ່ 9000 ໂລ. ເພາະວ່ານ້ອງພຸ້ນຫາກໍປ່ຽນເທື່ອດຽວເດ້. ນ້ອງໆຍັງບໍ່ໄດ້ເຄີຍປ່ຽນລີນບໍ່? ປ່ຽນ ປ່ຽນແຕ່ເທື່ອດຽວ. ໂດຍ. ໄດ້ຈັກເດືອນແລ້ວຈະປ່ຽນ? ໂອ້ຍ ລົດຂ້ອຍຂີ່ ເຮົາກໍ ຈະໄປຈື່ ຊື້ໃຫ້ຂີ່ ດຶກລີເນາະ. ປະມານອັນຕອນໜ້າເພິ່ນໃຫ້ປ່ຽນ 15 ມື້ ເຮົາກໍປະມານ 16 ມື້ ແລ້ວກໍລາວປ່ຽນຕອນນັ້ນແຫຼະ ຕອນເອົາມາຕຳອິດແຫຼະ. ຕອນມາຕຳອິດພຸ້ນ. ໂດຍ ແມ່ນລົດໂຕໄດ້ເປັນເດືອນ 2 ເດືອນແລ້ວບໍ່ນີ້ເນາະ? ໄດ້ແລ້ວ 2 ເດືອນ. ວ່າງໆກໍໄປປ່ຽນເດີ. ໂດຍ. ຮ້ານເພິ່ນເຊັກໃຫ້ ມັນເປັນຫັ້ນເປັນນີ້ ພໍແຮງແຫຼະ. ເດືອນໜ້າຈະປ່ຽນກໍໄດ້ ເກືອບປີໜ້າ. ເຮົາຈອດເຈົ້າຮອດເດືອນກໍບໍ່ຈັກ. ຈະຈອດໄວ້ອີກກໍໄດ້ ຈັກປີໜ້າຈຶ່ງປ່ຽນ. ໃຫ້ເບຣກມັນຄືນກ່ອນບໍ່? ເລີ່ມຂີ່ມັນເລີຍລະ ນ້ອຍ. ໂດຍ. ແຕ່ຢ່າເອົາມັນກອບແຮງເດີນະ. ແຂງເລີຍບາດເຢັນເນາະ. ເອົາແບບພໍດີບໍ່? ເພາະວ່າສ່ຳ ຈັກເດີ ມາເບິ່ງນຳເດີ ຂ້ອຍກໍເບິ່ງບໍ່ເປັນຄືກັນ. ຍັງສ່ຳນີ້. ໃຫ້ເຈົ້າເຮັດເດີ. ໃຫ້ນ້ອງນ້ອຍກະເອງເດີ. ທອດແຊບນະ. ແມ່ນ. ເສື້ອເກີນທອດແຊບ ຄາເບວມີລາງວັນ. ໂດຍ ໄດ້ໃດ ນ້ອງນ້ອຍທອດມັນ ເອີຍ ທອດມັນວະ ທອດໜັງ. ທອດໜັງ. ທອດມັນວະ ມາແຕ່ໃສເດ້ໜັງ ມັນວະ. ແຊບທີ່ເປັນກິນເນາະ. ທອດ ມັນບໍ່ເຕັ້ນໃຊ່ບໍ່? ນ້ອງ ຢ້ານໆ ໄດ້ສະເບກອນ້ຳມັນນະ ມັນເຄີຍເທື່ອໜຶ່ງທອດໄຂ່ມັນເຕັ້ນໃສ່ໃນເຢຍ ມັນເຈັບ ໄດ້ບໍ່ປານໃດ. ໂອ້ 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 ມັນບໍ່ແຕກ. ເຊັດ ເຊັດ ສູ້ກັບນ້ຳມັນວັນນີ້. ເຮີ້ຍ ແມ່ນບໍ່ນ້ອງນ້ອຍ? ໂດຍ. ອັນໃດ? ໃຜຂະໂມຍລັກຂອງໃນບ້ານໄປ? ອ້າວ ຂະໂມຍຫຍັງ? ເຊັດ ງົງບັດນີ້ພີ່ນ້ອງ. ປ້າຕາວ່າມີຄົນຂະໂມຍ ແອບເອົາຂອງໃນບ້ານໄປ. ທາງໃດກໍຫາ ມີຂີ້ຂະໂມຍແລ້ວ. ຈັກຂະໂມຍ ຈັກແຫຼະ. ຜູ້ໃດເດ້ເນາະ ໂອ້ ລັກຫຍັງເດ້. ແມ່ນບໍ່? ມາເບິ່ງກະຢ່າພີ່ນ້ອງເອີຍ ຕໍ່ໄປບໍ່ມີຫຍັງ ຈັກມັນພືດແລະຕິບເຂົ້າ. ແມ່ນບໍ່? ຫຼາຍຢ່າງແທ້ນະ. ມັນພືດກະຕຸກໜຶ່ງ ຕິບເຂົ້າກໍສອງຕິບ. ລຶກແທ້ເນາະ. ອາຍຈອດ. ໄປສູ້ເຮົາບໍ່ໄດ້ດອກ ລັກເຮົາກະແລັມພຸ້ນ. ໂອ້ຍ ວ່າຂີ້ຂະໂມຍກໍເປັນໄປໄມ່ໄດ້ແລ້ວ. ຂີ້ລັກຕິ ຂີ້ລັກຄູ່ມື້ນີ້ ໂອ້ຍ ເຂົາລັກຫຍັງໄດ້ ເຂົາເອົາໄປເບິດ. ນ້ອງນ້ອຍ ໂອ້ໂຫ ເລືອກເປັນຫຍັງ. ມີຂີ້ຂະໂມຍແອບເອົາຂອງໃນບ້ານໄປ. ແຕ່ ໃກ້ຊິສຸກແລ້ວບໍ່? ຍັງ. ດົນບໍ່? ຍັງບໍ່ດົນ. ຍັງບໍ່ດົນ. ເອົາລະ ນ້ອງ ທອດແລ້ວ. ໄປ ສູ້ຈ້ະ ສູ້ກັບຄວັນນັ້ນແຫຼະ. ໄຟບໍ່ລຸກເດ້. ໄຟບໍ່ລຸກ ສຸມຊິ. ບໍ່ ເດ້ ເດ້. ເອົາ ກິນໝາກກໍເດ້. ປ່ຽນໝາກກໍເນາະ. ອໍ ຫຼາຍຢູ່ເນາະ. ສຽງກະລິ່ງງົວເນາະ ກົງເກັງ ກົງເກັງ. ໂດຍ. ທອດ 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 ທອດ. ມັນບໍ່ເຂົ້າບໍ່ເດີນີ້. ອາຈໍຄືມາບໍ່ຊ້ຳໜ້າເນາະ ອາຈໍນະ. ໂອ້ ຫ້າຫົກໂຕພຸ້ນ. ຈັກມາແຕ່ໃສເນາະ. ໄດ້ມື້ອື່ນເນາະ. ແມ່ນ ອັນນີ້ພຸ້ນ. ຕະກີ້ອາດຈະມີແບບສອງໂຕນະພີ່ນ້ອງ ມັນແລ້ວ. ອັນນີ້ແຮງແຕກລູກມັນໄດ້ແລ້ວ ຖຽງອາຈານ. ມັນຖິ້ມລູກມາພີ້ເລີຍບັດນີ້. ມື້ໃໝ່ທີ່ແຫຼະ. ມັນໄດ້ລູກແລ້ວ. ອາຈໍຫຼາຍເດ້ ຢູ່ນານ້ອງ ຢູ່ເຮືອນນ້ອງນ້ອຍ. ອັນນີ້ຍັງຊ້ຳນີ້. ຜູ້ເດ້ ອັນນັ້ນກໍນອນຢູ່. ນອນຢູ່ໃນລົດພີ່ນ້ອງ. ມີເງິນມາໃຫ້ ຍາມແບບວ່າມັນມີແນວກິນແລ້ວມັນກໍມາຫັ້ນນະ ຊວນໝູ່ມານຳອີກຫັ້ນນະ. ໂດຍ. ໂອ້ຍ ພໍແລ້ວຊັ້ນ. ຕາມໃຈໂຕໃດ ກໍບໍ່ຮູ້ຄືກັນ. ບໍ່ເອົາ ບໍ່ກອບ ເອົາພໍດີໜຽວໆ. ກໍດົນແລ້ວ ໄດ້ຫຼາຍແລ້ວ ຕວດສອບລົດ ບໍ່ຕຽງໃສ່ຕົວອ້າຍຢູ່ດອກ. ຫຶ? ມັນເປັນຫຍັງເນາະ ໄດ້ຫຼາຍຈັກເດືອນນີ້ ໄດ້ກວ່າເກົ່າຢູ່ໜ້ອຍ ລື່ນກັນຫຼຽນ ສາມສີ່ຫຼຽນ ເອີຍ ສາມສີ່ຮ້ອຍ ອັນນັ້ນແຫຼະວ່າ ວ່າແມ່ນອີ່ຫຼີເດ້. ພວກເຮົາກໍແຕ່ກີ້ຕອນ ຕະກີ້ໄດ້ນຳດ້ວຍ ໄດ້ບໍ່ໄດ້ ມັນ ໃນການທອດຂຽບໝູເນາະ ນ້ຳມັນຫວດໆ ເອີ ແມ່ນຂຽບໝູໄໝ? ຖາມເບົາລາວ ຖາມ ໝູກອບ ເອີ ທຳໝູກອບ ຄ່ອຍນ້ຳມັນຫວດໃສ່ ແຕ່ນີ້ເປັນໜັງກອບ ພາຍໃນ 5 ວັນ ໄດ້ແລ້ວ ຈັ່ງສົ່ງນັ້ນໄປ ປ້າໂທ້ ໃສ່ຈານ ໃສ່ຈານ ໝົດກໍພໍໝົດບັດນີ້ ເອົ້າ ຊິໄປຢູ່ແຈໃດຄົນກໍບັດນີ້ ຄົນບໍ່ມີໝ່ອງຢູ່ແລ້ວບັດນີ້ ອັນນີ້ບ່ອນມຸດຢູ່ໄດ້ນີ້ເນາະ ໂອ້ໂຫ ໃຫ້ເປັນຄົນປູກປູ ຈັກ ນີ້ເສື້ອຂາວນະ ນາງເອກໃນບ້ານໄປ ຂອງຄວາມໝັ້ນໃຈມັນຄືເລີຍ ໂອ້ ມັນບໍ່ໄດ້ຫັກໃດ ໂອ້ ບໍ່ໄດ້ເຊື່ອປານໃດເດ້ນີ້ ເຮົາຈົນນອນອັນນັ້ນເດ້ ໃຫ້ເພິ່ນເອົາລູກນີ້ຈອງໄວ້ຢູ່ບໍ່ ຄືເດ້ ອ່ະ ເບັງ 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 ໜຶ່ງ ສອງ ມື້ນັ້ນນະເດີ ມື້ນັ້ນນະ ຄັນຊິຮ້າຍກໍຄືກະໂພດເດ້ນະ ນ້ອຍກໍນ້ອຍໂພດ ນ້ອຍໂພດ ນອນຊິແລ້ວມື້ນັ້ນນະ ອ້າຍຈົນມຶນປັດແຂງນະ ຫຼັບອີ່ຫຼີໄດ໋ ມືນະຈອງໄວ້ຊັ້ນໄດ໋ນິວ ມືນະ ແຂງກໍຊີ້ຂຶ້ນຊະ ອ້າຍບັດຫິວນອນແນວນະ ຫຼັບອີ່ຫຼີ ມາໂລດ ຕີງກໍບໍ່ເປັນ ເລືອດມັນລົງເດ້ ເລືອດ ເພິ່ນນອນຫຼິ້ນໂທລະສັບເຊີຍ ນີ້ກໍເລີຍນອນຖ້າແປກເລີຍເນາະ ບໍ່ ມັນ ໝົດລົມຄົບ ເລີ່ມຄົບແລ້ວ ໝົດກັບພີ່ນ້ອງ ຈະໄປຖ່າຍຄລິບ ຢ່າວ່າແລ້ວ ເອີ ຢາກນອນດີວ່າ ໄດ້ແລ້ວລະໄດ໋ ໄປນ້ອງນ້ອຍ ເພິ່ນຊິເປົ່າໃຫ້ນີ້ ມີກັນ ຢ່າ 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 ໃຫ້ເພິ່ນເປົ່າເອງ ຄົນລະຕອນລະເປົ່າເອງດີກວ່າ ເອົາໄປບໍ່ຂຽນໃຫ້ມັນໄປ ເອີ ຕ້ອງແຈກໃຫ້ແຕ່ລະຄົນແຫຼະ ແນວມັນ ມີກັນແຈກ ແຈກ ເສີບເລີຍ ເອົາເສີບໄດ້ ເສີບໄດ້ ໄປຂາຍເຄື່ອງແລ້ວ ເຮີ້ຍ ຄືເລີຍຢູ່ ຄັກແທ້ໝູເສີບໃຫ້ເຂົາອະ ຍັດໃສ່ເພິ່ນໜ້ອຍ ຍັດເລີຍ ຕໍ່ໃສ່ເດ້ ອ້າຍລາວບໍ່ເຄີຍ ຍຸບ ເປົ່າໃສ່ປາກເລີຍ ເລືອກເອົາ ມັນບໍ່ກັດດອກເຮີ້ຍ ບໍ່ ບໍ່ກັດຢູ່ ມັນຮ້ອນເນາະ ໂກ້ໂກ້ ສຳປາຕ້າບັດນີ້ ຕ້າບໍ່ເມກ ແລ້ວກໍບໍ່ຫວຽດ ໄວ້ ແລ້ວ ແລ້ວເນາະ ຊິໄປນັ່ງຢູ່ແຈໃດເດ້ບັດນີ້ເນາະ ມາແຕ່ ບໍ່ມີບ່ອນໃຫ້ນັ່ງແລ້ວ ບໍ່ມີໝ່ອງນັ່ງແລ້ວເດ້ພີ່ນ້ອງເອີຍ ໝົດຂຶ້ນເຕັມ ອັນນັ້ນບໍ່ ອ້າຍແມ່ ເປັນຫຍັງນະ ເອົາ ບໍ່ຫວຽດນະ ບໍ່ໄດ້ ບໍ່ໄດ້ ເອົາອັນດຽວເລີຍ ໂອ້ຍ ໃຫ້ເບິດນີ້ເປັນຫຍັງ ໂພງແທ້ໆ ຂ້ອຍໂພງແທ້ໆ ງານນີ້ ເອົາອັນດຽວນີ້ແຫຼະ ເດີພີ່ນ້ອງເດີ ໜັງຄືຍັງມີ ໄວ້ລົດ ໄວ້ລົດ ເອົາໄວ້ລົດບໍ່ ໄວ້ລົດ ເອີ ເດ້ ຂາຍໜັງພ້ອມ ແຊບໆ ແຊບ ແມ່ນ ແຊບບໍ່ ເອົາຢູ່ ໄປແລ້ວ ບໍ່ຮ້ອນເດ້ ນັ່ງທີ່ວະ ບໍ່ຮ້ອນເດ້ ອ້າຍຊິເຜົາເງິນມາ ບໍ່ ນັ່ງແລ້ວ ເຢັນ ນັ່ງ ທອດໜັງແຊບ ມີລາງວັນມາຈັກນີ້ ເນາະ ໂອ້ ໂອ້ ຄວາຍຕົວນີ້ ໂອ້ ຮ້ອນເດ້ ເນັດໂທລະສັບເບິດບໍ່ ໂດຍ ໂດຍ ໃສ່ອີກ ເນັດເບິດກໍເຕີມເອງ ກໍໄປບີບຫຍັງ ນະ ໄມ້ໄດ້ບໍ່ ເປີດແລ້ວ ໝົດກັດພີ່ນ້ອງແປັບໜຶ່ງ ໂອ້ຍ ເຈັບເດ້ ໃຜໄດ້ບໍ່ໃຫ້ໝົດ ໃຜ ອົດກ່ອນເດີ ໝົດຫຼາຍ ຫຼາຍ ຫຼາຍ ເນັດລະເບິດ ໂດຍ ເບິດໄດ້ຈັກມື້ແລ້ວນະ ປະມານທິດໜຶ່ງນີ້ແຫຼະ ທິດໜຶ່ງພຸ້ນ ແສດງວ່າບໍ່ໄດ້ຫຼິ້ນໂທລະສັບມາເປັນທິດແລ້ວ ຫຼິ້ນ ເຮົາເຕີມນີ້ມື້ແບບມື້ລະບັດນະ ມັນ ມື້ລະບັດພຸ້ນ ເປືອງ ເປືອງ ມື້ລະ 10 ພັນພຸ້ນເດ້ພີ່ນ້ອງເອີຍ ແບບມື້ລະ 20 ບາດທະ ມື້ຢູ່ໃນບ້ານນີ້ເຂົາເຈົ້າບໍ່ໄດ້ມີແບບເຕີມເປັນລາຍເດືອນອີ່ຫຍັງ ເຂົາບໍ່ລົງເຫັນ ຕ້ອງໄປໃນເມືອງ ວ່າງ່າຍໆກໍເນາະ ໂດຍ ຢູ່ໃນບ້ານກໍບໍ່ມີຜູ້ແບບເຕີມໃຫ້ເດ້ພີ່ນ້ອງເອີຍ ຕ້ອງໄປໃນເມືອງເທົ່ານັ້ນ ນັ້ນກໍເຕີມເຂົ້າເທື່ອລະ 10 ພັນ 10 ພັນ ເຮົາບໍ່ເປັນ ເຮົາເຕີມແລ້ວ ເຮົາເຕີມແລ້ວເທື່ອລະ 10 ພັນ ເຕີມເທື່ອລະ 10 ພັນນີ້ເດ້ ຕ້ອງຊື້ບັດມາຫຍັງເກາະ ໃສ່ກໍສອງ ອັນນັ້ນເຕີມເທົ່າໃດ ເຕີມເທື່ອ 10 ພັນ ອັນກໍເຕີມເທື່ອ 10 ພັນ ກໍເຕີມເທົ່ານັ້ນແລ້ວ ເຈົ້າກໍນັບເອົາ ຊື້ມາຈັກ 20 ບັດ ມັນກໍຮອດລະ 2 ແສນ ແມ່ນ ບໍ່ໄດ້ ເຮົາບໍ່ໄດ້ເລີຍ ບໍ່ໄດ້ຊະບໍ່ ມັນບໍ່ຮອດເດືອນ ເຮົາເຕີມແລ້ວ ລອງແຫຼະ ໂດຍ ມັນໄດ້ຈັກມື້ຊະ ໄດ້ປະມານຫ້າມື້ ຫ້າມື້ 2 ແສນ 2 ແສນຫ້າມື້ ບໍ່ແມ່ນ 2 ແສນໄດ໋ ບັດລະ 10 ພັນ ເອີ ຫ້າບັດກະ 50 ພັນ ເອີ ຕົວນີ້ແພັກເກດທຳມະດາ ຕົວນີ້ ເຕີມເຂົ້າເທົ່າໃດແຫຼະ ເຕີມເຂົ້າເທົ່າໃດ ເຮົາກໍສະໝັກແບບເຮົາສະໝັກອັນເຕີມເປັນບັດຫັ້ນແຫຼະ ເຂົາໝາຍໃຫ້ເຕີມຈັກ ສົມມຸດວ່າ 200,000 ກໍ 20 ບາດ ມັນກໍເປັນ 200,000 200,000 ຕົວນີ້ແພັກເກັດເດືອນໜຶ່ງ ຕົວນີ້ມັນຫຼິ້ນໄດ້ທຸກຢ່າງ ຕົວນີ້ ເຮົາຈະມີບັນຊີ ເຈົ້າກໍເຕີມໃນບັນຊີ 200,000 ເລີຍ ມັນກໍງ່າຍ. ແມ່ນ. ຈະມີບໍ່ບັນຊີ? ມີບໍ່? ຍັງບໍ່ໄດ້ຕັ້ງ. ມີບັນຊີແລ້ວເຈົ້າເຕີມແຕ່ລະບັດ ຄັນວ່າມັນມີບັດອັນ 50 ກວ່າບັດ 200,000 ເລີຍກໍ ເຕີມໃສ່. ແມ່ນ ບັດດຽວ. ໂດຍ. ຖ້າວ່າຢາກເຕີມອີກກໍ ນ້ອງກໍຊື້ແຕ່ແບບ 20 ບັດເນາະ ແລ້ວກໍຂູດໆ ເຕີມໃຫ້ມັນຄົບທຸກບັດຫັ້ນແຫຼະ. ແລະບັດນີ້ບັດອັນນັ້ນ ສະໝັກ ສະໝັກໄວ້ແລ້ວບັດ. ສະໝັກບໍ່? ເອີ ດຽວຊິບອກຕົວນີ້ຫາ ຖ້າສົມມຸດວ່າເນັດຕົວເບິດ ຕົວນີ້ຫາ ມັນເປັນຫຍັງກໍແພັກເກັດ ຫຼິ້ນໄດ້ທຸກຢ່າງຕົວນີ້ຫາ ມັນຄົບຮອດເດືອນແລ້ວ ມັນຊິກຸ້ມກວ່າຕົວນີ້ຫາ. ອັນດຽວກັນກັບ 10,000 ແຕ່ວ່າ ແມ່ນ ດອກຈັນ 209 ດອກຈັນ ແລ້ວກໍ 200 200 ສີ່ຫຼ່ຽມໂທອອກເບິດສ່ຳນັ້ນ ຕົວນີ້. ໂດຍ. ນີ້ເບິ່ງ ໂອ້ຍ ອີ່ຫຍັງວະ ຮ້ອນເດ້ ເນັດເບິດເປັນທິດແລ້ວບໍ່? ໂດຍ. ແທ້ຢູ່ໄດ້ຈັ່ງໃດເດ້ ຂ້ອຍບໍ່ມີເນັດ ຂ້ອຍໃຈຊິຂາດແລ້ວ. ແມ່ນແລ້ວ ເຕີມທຸກມື້ຕະຫຼອດຢູ່. ແມ່ນບໍ່? ແມ່ນແລ້ວຫວາ? ໂອ້ຍ ແບັດໂທລະສັບສະເບວກໍເບິດແລ້ວບັດນີ້. ມາບັດນີ້ຊິເຕີມໃຫ້ ຖ້າວ່າເນັດເບິດກະໂທລະສັບເດ້. ສະບາຍເນາະ ເຕີມໃຫ້ເຮົາໜ້ອຍກວ່າເອີຍ ນີ້ວ່າມີຄົນເຕີມໃຫ້. ແມ່ນບໍ່? ນ້ອຍ ໂຕໄປເຮັດບຸນຫຍັງມາ ເວົ້າເງິນເບິດຢູ່ ມີຄົນເຕີມໃຫ້ ບັດອ້າຍຈົ່ມວ່ານ້ຳມັນລົດເບິດ ລົດເບິດ ມີຄົນເຕີມເນາະ. ຍາກເນາະ ໃສ່ເບີໂຕ ບອກເບີໂຕມາກໍໄດ້. ເບີ ຈື່ບໍ່ເບີ? ບໍ່ຈື່ເບີນີ້ເຕີມໃຫ້ບໍ່ໄດ້ໃດ. ເອົ້າ ເອົ້າ ພີ້ ກົດໃໝ່ ກົດໃໝ່. ເລີ່ມຮ້ອນແລ້ວບັດນີ້ພີ່ນ້ອງເອີຍ ມົດກໍກັດບັດນີ້ ໂອ້ ເປັນຕຸ່ມແທ້ໆບັດນີ້. ໃສ ອ່ານໄດ້ບໍ່? ເນັດຊ້າບໍ່? ເນັດຢາກຊ້າຢູ່ພີ່ນ້ອງເອີຍ. ນ້ອງນ້ອຍກົດເບິ່ງເບີຕົວເອງກ່ອນ. 20 20 93 93 42 42 07 07 62 62 ເດີ ຊິທວນຄືນ. ໂດຍ. 2093420762. ຄົບ. ໂອເຄເນາະ. ໂດຍ. ເດີພີ່ນ້ອງ ເບີນ້ອງນ້ອຍ ໃຜສົນໃຈຕິດຕໍ່ມາເດີ. ເທົ່າໃດກໍ 200,000 ເນາະ ແພັກເກດຕົວນີ້ເປັນກຸ່ມເດືອນພີ່ນ້ອງເອີຍ 200,000 ກີບ. ມັນໄປເຂົ້າເບີມື ອັນນີ້ ຫາບໍ່ໄດ້ເດີ. ຖືກແລ້ວບໍ່ເບີໂທ? ຖືກແລ້ວ. ໂອເຄ ຖ້າວ່າຜິດແລ້ວ ບໍ່ຮັບຜິດຊອບໃດ. ສອງ ເລີ່ມແລ້ວ. ນີ້ 200,000 ພີ່ນ້ອງເອີຍ. ໃຊ້ຍັງບໍ່ໄດ້ເຕີມ. ເອີ ກໍກົດນີ້ເບິ່ງກ່ອນນີ້. ເຕີມກ່ອນ. ເດ້ ເຕີມແລ້ວພີ່ນ້ອງເອີຍ. ປຶບ ຕົວນີ້ຖ້າວ່າເຮົາມີບັນຊີ ເຮົາມີເງິນໃນນີ້ ເຮົາສາມາດເຕີມໃນໂທລະສັບໄດ້ຕົວນີ້. ໂດຍ. ໝາຍວ່າຢາງລົດນີ້ມັນແມ່ນແບບມື້ໜຶ່ງກັບມື້ໜຶ່ງນີ້ຫຼືບໍ່? ເອີ ມາເປັນແບບ ຈ່າຍຄ່າໂທລະສັບພີ່ນ້ອງ ແປັບໜຶ່ງເດີ. ເນັດຢາກຊ້າ. ແຕກຫຼອດແຫຼະພຸ້ນນະ. ມື້ໜຶ່ງ. ມື້ໜຶ່ງກໍຢ່າງອັນ ເນັດຊ້າພີ່ນ້ອງ ໝູນຕິ້ວ ຢູ່. ເປັນປີແລ້ວເນາະເວຍ. ເອີ ໄດ້ແລ້ວ ນີ້ນ້ອຍ. ເອີ ເບິ່ງຂໍ້ຄວາມ ໄດ້ເບິ່ງຂໍ້ຄວາມດູ ເດ້ງເຂົ້າຢູ່ບໍ່? ຮະ. ອ້າວ ໂຕໄປເຂົ້າໄປສ້າງນະ ຮູ້ຢູ່ບໍ່ຂໍ້ຄວາມໂຕຢູ່ໃສນະ? ຮະ. ໃສ່ວິສລິນ. ເດ້ ຮະ. ໃສ ຮະ. ເອົ້າ ເອີ ແລ້ວມັນເຂົ້າເດ້ ເດ້ 200,000. ສາຍຕັ້ງບັດນີ້ ໃສ່ເບີໂທບັດນີ້. ນີ້ມາ ນີ້ມາ ນີ້ມາອີກ ນີ້ມາອີກ. ໂອເຄ. ດອກຈັນ 209 209 ດອກຈັນ ແລ້ວກະ 200 200 ສີ່ຫຼ່ຽມ ແມ່ນເນາະ. ໂທອອກບັດນີ້. ຕົວນີ້ບໍ່ນຳ. ຕົວນີ້ສຳລັບແພັກເກດລາຍເດືອນ ໂຕ 200,000 ຕົວນີ້. ເອົາໂຕເຕີມບັນດາ ໂຕກະເຕີມ 200,000 ໃສ່ ແລ້ວກະຕັ້ງຕາມນີ້ ແຄບໄວ້ ແຄບໄດ້ບໍ່? ໂທອອກບັດນີ້. ອ້າຍເຄີຍເຫັນເດີ ເປັນປູ ປູ ປູນະ. ໄດ້ບໍ່? ນີ້ໄດ້ແລ້ວ. ໂອເຄ ມັນຮຽບຮ້ອຍພີ່ນ້ອງ. ໄດ້ແລ້ວ. ເຕີມເນັດໃຫ້ນ້ອງນ້ອຍພີ່ນ້ອງ. ໃສ່ມື້ລະບັດຕິ. ໂດຍ. ບໍ່ໄດ້ເຕີມແບບ 200,000 ກະ ມື້ລະບັດເນາະ 30 ບາດ 300,000 ພີ່ນ້ອງ. ລຶກດີ. ເດ້ ໃຫ້ກະໂບກນະ. ເອົາ ຕົວນີ້ກະບໍ່ແມ່ນເງິນເອື້ອຍເດີນ້ອງເດີ ຕົວນີ້ເປັນເງິນຂອງທາງພໍ່ລັດເດີ. ໂດຍ. ເພິ່ນໂອນມາທາງອັນຜ່ານເອື້ອຍນີ້ແຫຼະ ແລ້ວລາວບອກໃຫ້ເຕີມເນັດໃຫ້ເຈົ້າຫັ້ນນະ. ໂດຍ. ເນັດເຈົ້າເບິດແລ້ວ ລາວໂອນໃຫ້ເອື້ອຍທັງໝົດ ເບິ່ງເດີ ເບິ່ງເງິນບາດກ່ອນ. ໂອນມາ ໃສ່ເດ້ເນາະພີ່ນ້ອງເອີຍ ເນັດກະຊ້າພີ່ນ້ອງເອີຍ. ໂອ້ຍ ເດີນຫາ ແປັບໜຶ່ງເດີພີ່ນ້ອງເດີ. ຕຶບໆ ກາຍເລີຍ. ເປັນຫຍັງ? ໝົດແລ້ວບໍ່? ອ້າຍເວົ້າຢູ່ ອ້າຍຊິຍັບເວົ້າໃຫ້. ນີ້ເພິ່ນໂອນມາ 350 ບາດ ພີ່ນ້ອງເອີຍ. ທັງໝົດກໍ 200,000 ກີບ ພີ່ນ້ອງເອີຍ. ແລ້ວກໍມີແຕ່ວ່າໃຫ້ນ້ອງຂອບຄຸນທາງພໍ່ເພິ່ນເດີ ໂດຍ ພໍ່ລັດຫັ້ນແຫຼະ ໂອນເງິນມາເຕີມໃຫ້ໂຕແຫຼະ. ໂດຍ ທາງນ້ອງນ້ອຍກໍຂໍຂອບບຸນຂອບຄຸນພໍ່ລັດຫຼາຍໆເດີ ທີ່ຝາກເງິນຝາກຄຳໃຫ້ນ້ອງນ້ອຍເຕີມບັດ. ຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍເດີ ສາທຸ. ສາທຸ. ທາງສາວເບວເອງກໍຕ້ອງຂໍຂອບມຸກຂອບໃຈພໍ່ຫຼາຍໆເດີ ແລ້ວກໍໄວ້ເນື້ອເຊື່ອໃຈລູກຫັ້ນນະ ທີ່ເປັນສະພານບຸນໃຫ້ນ້ອງເພິ່ນເລັກນ້ອຍນີ້ແຫຼະ ພີ່ນ້ອງເອີຍ. ຈັ່ງໃດກໍສາວເບວກໍຂໍໃຫ້ພໍ່ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີພໍ່ເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີພໍ່ເດີ ສາທຸ. ສຳລັບຄລິບນີ້ກໍໄດ້ຫຼິ້ນເຕັມເດືອນແລ້ວເນາະ ບັດນີ້ເນາະ. ໂດຍ ຮອດເດືອນ ບໍ່ຕ້ອງມື້ລະ 4,000 4,000 ແລ້ວ. ມັນເປືອງຫັ້ນ ເປືອງ ເປືອງ. ເອື້ອຍກໍເຄີຍເດ້ ເອື້ອຍຫາ ແຕ່ວ່າເອື້ອຍຫາໃສ່ແພັກເກັດນັກຮຽນເອື້ອຍຫາ ໂດຍ ໄປ ບັດນີ້ສຳລັບຄລິບນີ້ ສາວເບວຈະໄດ້ຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ເດີ ພີ່ນ້ອງເດີເນາະ. ເດີ ເບີນາງນ້ອຍເດີ ພີ່ນ້ອງເດີ ເມື່ອກີ້ນີ້ເດີ. ແຊະ ຜູ້ມາກໍພໍມາ ໄປໆ ສະບາຍດີເດີ. ສະບາຍດີເດີ.